ຮະ? ອີຫຍັງ? ມີວຽກຫຍັງ? ຮະ? ໃຜ? ໃຜ? ຈັກເປັນໃຜ ເປັນໃຜ? ເອົ້າ ເອົ້າ Happy birthday. ເອົາ ພີ່ນ້ອງ ເປີດ ຄລິບບັດ ມາມື້ນີ້ພີ່ນ້ອງເອີຍ ກໍບໍ່ມີຫຍັງ ພາກັນເປີດນັ່ງຫຼິ້ນໆເນາະ ກະວ່າຊິຊວນກັນຖ່າຍຄລິບເນາະ ຕອບເມັ້ນ FC ລະເລັກລະໜ້ອຍພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນເນາະ ພົບພໍ້ກັບທາງນ້ອງຫຼ້າກັບນ້ອງເຂີຍທອງມື້ນີ້ເນາະ ກະຊິບໍ່ມີຫຍັງພີ່ນ້ອງເນາະ ກະຊິຖ່າຍຄລິບຫຼິ້ນໆກັນໄປ. ເປັນຈັ່ງໃດນ້ອງຖ້ວຍ ຖືວ່າເປັນໄອ? ຮະ? ຍັງເປັນຫວັດຢູ່. ຍັງເປັນຫວັດຢູ່ບໍ່? ຍັງບໍ່ເຊົາບໍ່? ໂດຍ. ພີ່ນ້ອງເນາະ ເອົາ ໂອເຄຊະເນາະ. ຮະ? ອີຫຍັງ? ມີວຽກຫຍັງ? ຮະ? ໃຜ? ໃຜ? ຈັກເປັນໃຜ ເປັນໃຜ? ເອົ້າ ເອົ້າ Happy birthday to you. Happy birthday, happy birthday, happy birthday to you. ເອົ້າ Happy birthday to you. ເອົາ ວັນເກີດໃຜ? ຮະ? ວັນເກີດໃຜ? ໄປເປີດໄຟກ່ອນນ້ອງຈ້ອຍ. ເປີດໄຟກ່ອນ ເປີດໄຟກ່ອນ. ເອົາ ວັນເກີດຜູ້ໃດນີ້? ຈັກແລ້ວ. ຮະ? ບໍ່ຈັກໄດ໋. ວັນເກີດຜູ້ໃດ? ວັນເກີດຂອງແມ່ອ້ອຍ. ຮະ? ດຽວໆໆ ຕາມຊື່ຢ່າພະ. ໂອ້ຍ ແມ່ອ້ອຍ ແມ່ອ້ອຍເພິ່ນ ພີ່ນ້ອງເອີຍເນາະ. ໂດຍ ພາກັນຈັດວັນເກີດໃຫ້ທາງແມ່ອ້ອຍເພິ່ນມື້ນີ້. ເອົາ ພາ ຫາ ພາບ່ອນນັ່ງກ່ອນ ບ່ອນນັ່ງກ່ອນ. ຫາພາບ່ອນນັ່ງແລ້ວກະ ໂອ້ ພີ່ນ້ອງເອີຍ ວັນເກີດແມ່ອ້ອຍເພິ່ນເນາະ ມື້ນີ້. ຊິເປົ່າເຄ້ກເປົ່າເດີ. ບໍ່ ອັນ ພາກັນອະທິຖານອວຍໄຊໃຫ້ພອນໃຫ້ເພິ່ນເບິດຄູ່ຄົນ ແລ້ວກໍເປົ່າບາດດຽວເນາະ. ໃຜກໍໄດ້ໃຫ້ຍື່ນເຄ້ກເຂົ້າໄປ ແລ້ວອະທິຖານໃຫ້ເພິ່ນ. ດຽວໆ ເປັນວັນເກີດຂອງທາງແມ່ອ້ອຍເພິ່ນເດີພີ່ນ້ອງມື້ນີ້. ລູກໆຫຼານໆກໍບໍ່ມີຫຍັງພີ່ນ້ອງ ຕອບແທນ ມີແຕ່ຢາກເປົ່າເຄ້ກໃຫ້ເພິ່ນເນາະ. ໃສ່ກໍປິດມັນຢູ່. ເຫັນເບິດທຸກຄົນຢູ່ບໍ່? ຈັງຫວະ ຕັ້ງເດີ ເນາະ. ດຽວໆໆໆ ເຫັນເບິດເດີ. ກ້ອງກໍມືດໆແດ່ພີ່ນ້ອງເອີຍ ຈັກຊິລອດບໍ່ລອດເນາະ. ໂອ້ຍ ມາໆໆ ເຂົ້ານຳກັນເບິດ. ສາທຸເດີ ຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ ໃຫ້ຄວາມມຸ່ງມາດປາດຖະໜາ ໃນວັນເກີດປີນີ້ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຄວາມສຸກກາຍສຸກໃຈ ປາສະຈາກໂລກໄພໄຂ້ເຈັບທັງປວງ ບໍ່ມີພະຍາດເຂົ້າມາບຽດບຽນ ຂໍໃຫ້ດີມີແຮງໄປຕະຫຼອດໄປ. ສາທຸ. ສາທຸ. ອັນ ອວຍພອນໃຫ້ທຸກຄົນບໍ່? ອັນ ເປົ່າແລ້ວແມ່ ເປົ່າເລີຍ ເປົ່າ ເປົ່າ ອັນ ເປົ່າ ເປົ່າ. ໂອເຄ ພີ່ນ້ອງເອີຍເນາະ. ໂດຍ. ວັນນີ້ກໍດຽວເນາະ ນ້ອງຫຼ້າເປັນຕາກ້ອງກ່ອນພີ່ນ້ອງເອີຍ. ໃຫ້ອວຍໄຊອວຍພອນໃຫ້ທາງແມ່ອ້ອຍເພິ່ນນັ້ນແຫຼະເນາະ. ໃຫ້ເພິ່ນທຸກຄົນ ໃຫ້ພອນໃຫ້ເພິ່ນທຸກຄົນເນາະ. ເຮົາກໍບໍ່ມີຫຍັງພີ່ນ້ອງເອີຍ ມີແຕ່ເລັກນ້ອຍ ເປົ່າເຄ້ກໃຫ້ເພິ່ນ. ມື້ນີ້ເປັນວັນເກີດຂອງເພິ່ນເນາະ. ໂດຍ. ພໍຮູ້ຢູ່ບໍ່ ທາງພໍ່ເພິ່ນອາຍຸຄົບຮອບຈັກປີ? ບໍ່ຮູ້. ບໍ່ຮູ້ບໍ່? ເອົ້າ ພີ່ນ້ອງເນາະ. ວັນເກີດຂອງແມ່ເດ້ມື້ນີ້. ວັນທີ 26 ເດືອນມັງກອນ. ເດືອນອັນມັງກອນບໍ່? ໂດຍ. ຈັກ ພີ່ນ້ອງເນາະ ຈັກປີບໍ່ຮູ້. ບໍ່ໄດ້ຖາມນຳເພິ່ນ. ບໍ່ຮູ້ ເຮົາກໍບໍ່ເອີ່ຍຊື່. ພີ່ນ້ອງເອີຍເນາະ. ເອົາ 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 ພີ່ນ້ອງເອີຍ ມີແຕ່ເນາະ ໃຜຊິອວຍໄຊໃຫ້ພອນທາງອັນແມ່ອ້ອຍເພິ່ນກ່ອນເນາະ. ເອົາ ບ່າວສົມກ່ອນກໍໄດ້. ອັນ ຈັ່ງໃດກໍສຸກສັນວັນເກີດແມ່ອ້ອຍເດີ. ຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ວັນເກີດປີນີ້ກໍຂໍໃຫ້ແມ່ຢູ່ດີມີແຮງ ສຸກກາຍສຸກໃຈ ແມ່ເຮັດງານໃດກໍຂໍໃຫ້ລາບລື່ນໃນໜ້າທີ່ການງານເດີ. ສາທຸ. ສາທຸ ພີ່ນ້ອງເອີຍເນາະ. ຕໍ່ດິນແຖວລໍຄິວ ນ້ອງຈ້ອຍເນາະ. ຈັ່ງໃດກະ ວັນເກີດແມ່ອ້ອຍມື້ນີ້ກະຂໍໃຫ້ແມ່ອ້ອຍຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສຸກກາຍສະບາຍໃຈ ສາທຸ ໃຈເຢັນໆເນາະ ຢ່າເວົ້າລົ້ນຫຼາຍວ່າເນາະ. ມາຕໍ່ຄິວນ້ອງວີບາດນີ້ ຈັດວັນເກີດໃຫ້ທາງແມ່ອ້ອຍເພິ່ນ ພີ່ນ້ອງ ບໍ່ມີຫຍັງເນາະ. ເປັນແນວໃດ? ເປັນຢູ່ບໍ່? ເອົາ ມີແຕ່ໃຫ້ທາງແມ່ເພິ່ນ ມີແຕ່ວ່າ ແມ່ເອີຍ ມື້ນີ້ວ່າລູກຈັດວັນເກີດໃຫ້ທາງແມ່ ວ່າຊີ້ ກໍບໍ່ມີຫຍັງ ມີແຕ່ໃຫ້ແມ່ຢູ່ດີມີແຮງຫັ້ນແຫຼະ. ສຸກສັນວັນເກີດເດີແມ່ອ້ອຍ. ຂໍໃຫ້ແມ່ຢູ່ດີມີແຮງ ຂໍໃຫ້ແມ່ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸເນາະ. ມາ ນ້ອງຖ້ວຍທອງບາດນີ້. ໂດຍ ກະມື້ນີ້ກະບໍ່ມີຫຍັງຫຼາຍ ກະຂອບບຸນຂອບຄຸນທາງແມ່ອ້ອຍເນາະ. ສຸກສັນວັນເກີດ ສຸກສັນວັນເກີດທາງແມ່ອ້ອຍ ທີ່ແມ່ອ້ອຍ ໂອ້ ເປັນຈັ່ງໃດຖ້ວຍທອງ? ເອົາໃໝ່ ເອົາໃໝ່. ສຸກສັນວັນເກີດເດີທາງແມ່ອ້ອຍເນາະ ທີ່ຈັດງານ ພວກລູກກໍບໍ່ມີຫຍັງຫຼາຍ. ສຸກສັນວັນເກີດເດີແມ່ອ້ອຍ ຂໍໃຫ້ແມ່ຢູ່ດີມີແຮງ ຢູ່ດີມີແຮງ. ແມ່ທຳງານສິ່ງການໃດກໍຂໍໃຫ້ແມ່ລາບລື່ນໃນທີ່ການງານ. ຂໍໃຫ້ແມ່ຢູ່ດີມີແຮງເດີ ສາທຸ. ໂອ້ຍ ເອົາ ພີ່ນ້ອງເອີຍເນາະ ບັດນີ້ເນາະ ເອົາ ມາ ມາ ມານີ້ຮອດຄິວທາງຫຼາຍອີກແລ້ວບັດນີ້. ຈັ່ງໃດຕ້ອງເກີດພໍ ຄັນຄໍ ເພິ່ນຄັນຄໍ ພີ່ນ້ອງເອີຍເນາະ ເວົ້າອີ່ຫຍັງບໍ່ຄ່ອຍອອກເນາະ. ທາງເຮົາກະຈັດວັນເກີດ ພີ່ນ້ອງເອີຍເນາະ ໂດຍ ກະບໍ່ໄດ້ມີຫຍັງ ມີແຕ່ເຄ້ກ ພີ່ນ້ອງເອີຍ ກ້ອນໜຶ່ງເນາະ. ເພື່ອຈັ່ງໃດເນາະ ເຮົາກະເຮັດແຕ່ໄດ້ແຕ່ສ່ຳນີ້ ພີ່ນ້ອງ ທາງແມ່ເພິ່ນນັ້ນແຫຼະເນາະ. ດຽວທາງນ້ອງຫຼ້າຊິຂໍອວຍໄຊໃຫ້ພອນໃຫ້ທາງແມ່ອ້ອຍເດີ ພີ່ນ້ອງເດີ. ສຸກສັນວັນເກີດເດີແມ່ອ້ອຍເດີ ກໍຂໍໃຫ້ທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈແມ່ເອີຍ ປາສະຈາກໂລກໄຂ້ໄຂ້ເຈັບແມ່ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງມະໂນລົດ ຄົດຢູ່ໃນເມືອງຄົນ ບໍ່ໃຫ້ຈົນເງິນໃຊ້ ເພິ່ນສາເຈັບໃຫ້ເຈົ້າສາໄດ້ ເພິ່ນສາໄຂ້ໃຫ້ເຈົ້າສາມີ ຂໍໃຫ້ແມ່ແຕ່ມີແຕ່ສຸຂະພາບຮ່າງກາຍແຂງແຮງເດີ ແຕ່ນີ້ຕໍ່ໄປແມ່ຢູ່ນຳລູກນຳຫຼານຕະຫຼອດປີຕະຫຼອດໄປແມ່ເນາະ ສາທຸ ພີ່ນ້ອງເອີຍເນາະ. ກ້ອງບໍ່ເຫັນວ່າສົ່ງເນາະ ໄກບໍ່ພີ່ນ້ອງເອີຍ. ໂອ້ຍ ອັນນີ້ມັນໂຄດເລີຍ. ເນາະ ພາກັນຈັດງານພີ່ນ້ອງມື້ນີ້ ດຽວເບິ່ງ ເອົາກ້ອງໄປໄກໆກ່ອນເນາະ. ກໍບໍ່ໄດ້ມີຫຍັງພີ່ນ້ອງ ມີແຕ່ເຄ້ກກ້ອນໜຶ່ງເນາະ. ນີ້ແຫຼະ ນ້ອງຫຼ້າກໍໄດ້ ບໍ່ມີຫຍັງພີ່ນ້ອງ ຕອບແທນບຸນຄຸນເພິ່ນ. ມື້ນີ້ກໍເປັນວັນເກີດຂອງທາງແມ່ອ້ອຍເພິ່ນເນາະ ທາງລູກຫຼານໆພາກັນເກັບເງິນເກັບຄຳກັນຊື້ພີ່ນ້ອງເຄ້ກກ້ອນນີ້ເນາະ ຈາກນ້ຳຈິດນ້ຳໃຈລູກໆເດີແມ່ເດີ. ແຕ່ວ່າຊື້ຜູ້ດຽວກໍຊື້ໄດ້ດອກພີ່ນ້ອງເນາະ ມັນກໍບໍ່ໄດ້ແພງ ແຕ່ຈັ່ງໃດເຮົາກໍຢາກຊ່ອຍກັນເບິດຄູ່ຄົນພີ່ນ້ອງເອີຍ. ເກັບເງິນກັນຊື້ເນາະ ຜູ້ລະເລັກຜູ້ລະໜ້ອຍ ໃຫ້ພໍເຄ້ກກ້ອນນີ້ພີ່ນ້ອງເອີຍເນາະ. ກ້ອນນີ້ກໍບໍ່ໄດ້ແພງບໍ່ໄດ້ຫຍັງເນາະ ເຄ້ກກໍປະມານຈັກຮ້ອຍ 200 ເນາະ ປະມານ 200 ບໍ່ຮອດ ບໍ່ຮອດຊ້ຳ ບໍ່ຮອດເນາະ ແສນກີບເຮົາເດ້ ແສນກີບພີ່ນ້ອງເອີຍ ປະມານ 100 ປາຍໆເນາະ 80 ບາດ ປະມານ 100 ປາຍໆພີ່ນ້ອງເອີຍ. ພາເກັບກັນຜູ້ລະ 10 ພັນ 20 ພັນພີ່ນ້ອງເນາະ ມັນຈິດນ້ຳໃຈເລັກໆນ້ອຍໆ. ທາງແມ່ອ້ອຍເພິ່ນເປົ່າເຄ້ກໃຫ້ທາງແມ່ອ້ອຍເພິ່ນພີ່ນ້ອງມື້ນີ້ ໂອ້ ຕົກໃຈເບິດ ຄິດວ່າວັນເກີດໃຜພີ່ນ້ອງເອີຍ ທາງທີ່ເພິ່ນເອີ້ນເອີ້ງເອີ້ງເອີ້ງຢູ່ ຊັ້ນເດ້ວະ. ເອົາ ພີ່ນ້ອງເອີຍເນາະ ຢອກໆເດີເນາະ. ທີ່ແທ້ກໍຮູ້ກັນລ່ວງໜ້າແລ້ວລະພີ່ນ້ອງເອີຍ ຮູ້ກັນລ່ວງໜ້າແລ້ວລະເນາະ. ກະຊິຕັ້ງໃຈວ່າຊິຈັດໃຫ້ທາງແມ່ອ້ອຍເພິ່ນນັ້ນແຫຼະເນາະ ທາງລູກກໍໄດ້ ເຊີໄພ ເອົາເນາະ ເຊີໄພແມ່ອ້ອຍເພິ່ນພີ່ນ້ອງເອີຍເນາະ. ເພາະວ່າທາງລູກ ໂອ້ຍ ຫຼາຍຜູ້ຫຼາຍຄົນເນາະ ໄດ້ຈາກທາງແມ່ອ້ອຍເພິ່ນ ຫຼາຍສິ່ງຫຼາຍຢ່າງເລີຍພີ່ນ້ອງເອີຍເນາະ. ທາງເຮົາສົ່ງນ້ອງວີອີ່ຫຍັງກະ ທາງແມ່ອ້ອຍເພິ່ນເບິ່ງແຍງເບິດພີ່ນ້ອງເອີຍເນາະ. ບໍ່ແມ່ນແຕ່ວ່າແມ່ອ້ອຍເດີພີ່ນ້ອງເດີເນາະ ທາງຜູ້ຫຼັກຜູ້ໃຫຍ່ກະເບິດສູ່ຄົນເນາະ. ນ້ອງຫຼ້າກະຮັກແພງເບິດສູ່ຄົນນັ້ນແຫຼະເນາະ ຈັ່ງໃດກໍໄດ້. ອັນນີ້ກະເປັນທາງວັນເກີດແມ່ອ້ອຍເພິ່ນ ມື້ນີ້ເປັນມື້ວັນທີ 26 ເນາະ ເດືອນ ມັງກອນ ເດືອນມັງກອນເນາະ. ເອີ້ນວ່າເດືອນ 1 ເດືອນ 2 ເດືອນ 1 ເດືອນ 1 ເນາະ ເດືອນມັງກອນ ເດືອນ 1 ພີ່ນ້ອງເອີຍເນາະ ວັນທີ 26 ເປັນວັນເກີດທາງແມ່ອ້ອຍເພິ່ນ ດຽວເລື່ອງຮູບພາບຮູບຫຍັງເດ້ ພີ່ນ້ອງເອີຍເນາະ ນ້ອງຫຼ້າຂໍອະນຸຍາດເດີແມ່ເດີເນາະ ວ່າຊິເອົາຮູບທາງແມ່ຂຶ້ນໄປປົກຢູ່ ພີ່ນ້ອງເອີຍ ປົກອັນເປັນຮູບຄລິບເນາະ ພີ່ນ້ອງເນາະ ໂອ້ ເມື່ອກີ້ນີ້ລືມຖ່າຍຄລິບເນາະ ເອີຍ ຖ່າຍຮູບ ພີ່ນ້ອງເອີຍ ຖ່າຍຮູບຕອນເຮົາເປົ່າເຄ້ກ ພີ່ນ້ອງເນາະ ໂທລະສັບແຄບບໍ່ໄດ້ເລີຍ ເນາະ ປຸ່ມເພແຫຼະ ປຸ່ມມັນຕາຍ ຢຸດຄ້າງເນາະ ຮະ ຢຸດຄ້າງ ຢຸດຄ້າງແລ້ວແຄບບໍ່ໄດ້ເລີຍ ແຄບຈໍ ນັ່ງບໍ່ໄດ້ ລູກນັ່ງ ເອົາ ພີ່ນ້ອງເນາະ ມື້ນີ້ກະຈັ່ງໃດ ທາງພໍ່ມີຫຍັງຢາກເວົ້າກັບທາງແມ່ອ້ອຍເພິ່ນອີກຕື່ມບໍ່? ກໍມີຢູ່ເລັກໆນ້ອຍໆຫັ້ນແຫຼະ ໂດຍ ກະຂໍໃຫ້ແມ່ອ້ອຍຢູ່ດີມີແຮງ ປາສຈາກໂລກໄພໄຂ້ເຈັບທັງປວງ ບໍ່ໃຫ້ມີພະຍາດທີ່ມາເຂົ້າມາບຽດບຽນ ແລະ ຂໍໃຫ້ແມ່ອ້ອຍຫາເງິນຫາທອງ ຂໍໃຫ້ໄດ້ ລອງເພງມື້ນີ້ລູກ ຄວາມມຸ່ງມາດປາດຖະໜາ ໃຫ້ແມ່ທານ 10 ກໍຂໍໃຫ້ແມ່ໄດ້ 100 ແມ່ທານ 100 ກໍໃຫ້ແມ່ໄດ້ແສນ ແປນມືມາໃຫ້ແກ້ວໃຫ້ໂຊກ ໂທດຮ້າຍບໍ່ໃຫ້ມາຜ່ານແມ່ເດີ ມານຮ້າຍບໍ່ໃຫ້ມາບຽດ ແນວຄິດເຮັດຈັ່ງໃດບໍ່ໃຫ້ໃກ້ຕົວແມ່ເດີ ມາຂໍໃຫ້ແມ່ມີແຕ່ອາຍຸໝັ້ນກັບຍືນ ໝັ້ນຍືນໄປຄຽງຄູ່ກັບພວກລູກຫຼານຕະຫຼອດໄປ ສາ ສາທຸ ພີ່ນ້ອງເອີຍເນາະ ໂອ້ ນ້ອງຕຸຍທອງກໍໄອອອກໆໆ ພີ່ນ້ອງເອີຍເນາະ ແນວໃດພາກັນຕັດກິນໄດ້ເຄ້ກບາດນີ້ ໂດຍ ເນາະ ຕັດເຄ້ກກິນໄດ້ບາດນີ້ ຕັດເຄ້ກໃຫ້ນ້ອງຕຸຍທອງກິນຫຼາຍໆ ເອົາເນາະ ຮະ ມື້ເຮືອນບໍ່? ບໍ່ໄດ້ເຫັນບ່ວງ ອໍ ໄປຫາບ່ວງບໍ່? ເອີ ພາກັນກິນເຄ້ກໄດ້ພີ່ນ້ອງມື້ນີ້ເນາະ ນີ້ແຫຼະ ທາງນ້ອງໆ ແລ້ວກະລູກໆ ພີ່ນ້ອງເອີຍເນາະ ແລ້ວກະທາງພໍ່ພ້ອມຄອບຄົວ ທາງແມ່ເພິ່ນບໍ່ໄດ້ມາຮ່ວມນຳພີ່ນ້ອງເອີຍ ເພິ່ນນັ້ນເບິ່ງນ້ອງທັນວາເພິ່ນເນາະ ເພາະວ່າຢູ່ເຮືອນນ້ອງຕຸຍທອງວ່າຈະຈັດຢູ່ຫັ້ນພີ່ນ້ອງເອີຍ ມາແລ້ວລົດ ໄຟມັນອັນນີ້ແນ່ເນາະ ກ້ອງມັນມືດພີ່ນ້ອງເອີຍ ກ້ອງມັນໄປບໍ່ລອດເດ້ເນາະ ມັນມືດ ຊີມບໍ່ ເອີ ເລີຍພາກັນມາຈັດຢູ່ເຮືອນນ້ອງຫຼ້າເອງພີ່ນ້ອງເອີຍ ກະບໍ່ໄດ້ມີຫຍັງເນາະ ມີແຕ່ເຄ້ກກ້ອນດຽວພີ່ນ້ອງເອີຍ ນີ້ເດ້ເນາະ ຄັບມາລູກ ເອົາ ພີ່ນ້ອງເອີຍ ພາກັນກິນເຄ້ກບາດນີ້ ນ້ອງຖ້ວຍເພິ່ນກິນບໍ່ໄດ້ ເພິ່ນລີ້ແລ້ວພີ່ນ້ອງ ເພິ່ນລີ້ແລ້ວ ເພິ່ນລີ້ແລ້ວ ມັນມີລູກອະ ອອກມາ ພາກັນກິນເຄ້ກເລີຍພີ່ນ້ອງເດີ ມາດິ ສະບາຍຕົວໄປ ອອກມາພຸ້ນ ມີລູກອະ ກິນບໍ່? ກິນ ຖ້າວ່າຢູ່ໃກ້ນີ້ຍັງວ່າໃຫ້ເພິ່ນມາເປົ່າເອງເລີຍເນາະ ຖ້າວ່າທາງໃດເພິ່ນຢູ່ໃກ້ ຊິໄປຈັດເພິ່ນ ຈັດງານໃຫ້ເພິ່ນຕໍ່ໜ້າເຮືອນໄດ້ພີ່ນ້ອງເອີຍ ແລ້ວກະ ໄອ້ ນ້ອງແອງຕົກກະຢາກ ເຮັດໄປແລ້ວບໍ່ໄດ້ກິນ ມັນຊິກຸກໃສ່ຜົງໄດ້ ນ້ອງແອງ ແຊບເນາະ ເຈົ້ານ້ອງແອງ ແອງຫຍັງໄງ ແຊບຢູ່ເນາະ ໃສ່ປາດຸກບໍ່ ມັກກິນຂະໜົມ ຂ້ອຍຢາກໄດ້ໜຶ່ງນະ ເຈົ້ານ້ອງແອງ ກິນຂະໜົມເຂົ້າປຸ້ນ ອາຫານມັກ ຂະໜົມເນາະ ແຊບ ມັນກິນເຄ້ກກະດົນໄປ ມັນກວດກິນບໍ່ໄດ້ ແມ່ເຮັດຫຍັງ? ຖ່າຍຢູ່ ຖ່າຍ ອອກມາ ກິນຢາ ແງະ ສວຍມາອີກ ກິນຮອດນ້ອງໃໝ່ເດ້ເນາະ ນີ້ເນາະ ເອົາໄວ້ ອາແປະກໍບໍ່ໄດ້ຢູ່ພີ່ນ້ອງ ອາແປະອອກໄປອັນໂຮງງານ ເຝົ້າໂຮງງານ ເຝົ້າໂຮງງານ ເພິ່ນທາງໂຮງງານເອົາເຄື່ອງມາຫຼາຍເດ້ ເບົາໂຮງງານເດ້ຈ້ະ ເບົາໂຮງງານ ແມ່ນຜູ້ສາວໂຮງງານເນາະ ກໍເລີຍບໍ່ມາຮ່ວມນຳກັນ. ນານເນາະ ແລ່ນໄປຊື້ ກະດູກເນາະ ມັນນ້ອຍກະເອົາມາບໍ່ຫຼາຍ ມັນຫຍັງ ເຕັມລົດ ອັນນີ້ໄດ້ເສັ້ນໆ ຫຍັງ ກະດູກນ້ອຍ ກະດູກນ້ອຍຂອງໂຮງງານ ຜົມວ່າ ນີ້ແຫຼະ ເພິ່ນເອົາຈັດງານເອົານ້ຳໃນຫັ້ນແຫຼະ ເຮັດແມ່ນ ເຮັດແມ່ນເພິ່ນເຮັດທັນນີ້ ເຮັດດິນຊໍເຮັດທັນກະໜ້າຈະເອົາມາໃຊ້ໃນງານກໍໄດ້ນຳ ແນ່ໄປລູກ ຢ່າໄປ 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 ເອົາ ມັນແລ້ວທັນບໍ່? ຍັງວ່າຍັງບໍ່ທັນຮູ້ຈັກວ່າຊິເຮັດແລ້ວທັນບໍ່? ມື້ໜຶ່ງໃຫ້ມຸງກັບກູກະໂລ ແມ່ນຫຍັງມັນນະ? ໂອ້ໂຫ ຕົວບົນແທ່ງເລີຍ ໄອ້ ນັ່ງຢູ່ແດ່ ຢ່າດື້ຫຼາຍ. ນອນຢູ່ ຈັ່ງຊີ້ແມ ຄັນຈະກິນເຂົ້າ ບໍ່ໄດ້ກິນເດ້ມື້ນີ້. ເອົາ ບອກແລ້ວໄປລະ ບໍ່ຈັກໃຫ້ເລື່ອງໄປ. ເອົາຖ້ວຍມາ ມັນກວນເນາະ ດຳເລີຍ. ເອົາ ເອົາສີເຫຼືອງນີ້ລູກ ເອົາລະ ເອົາ ແຊບບໍ່? ຊີມເບິ່ງເນາະ. ຕໍ່ ມັກເປັນຫຍັງ? ຄຳດຽວ ເດັກຢູ່ລ້ຽງໄວ້ຫະ ເຮົາກໍມັກ ລູກຫຼານ ລ້ຽງທັນວາເຂົາແຮງ ແຮງກິນເກັ່ງກວ່າທັນວາອີກ ແຮງຄຳໃຫຍ່. ອາບນ້ຳເພິ່ນແງ່ໆເນາະ. ເຂົາກໍອາບນ້ຳອາບຫຍັງມັນ ຄົນກໍລ້ຽງງາມ ໃຫຍ່ອ້ວນ. ເອົານ້ຳຢານັ້ນລະ ນ້ຳບູ ຮະ ນ້ຳບູ ບໍ່ ລາຍຄືສິງໂຕເລີຍ. ໝາລູກສອດ ເຂົ້າຫຍັງເຜັດເນາະ. ວັນເກີດທາງແມ່ເພິ່ນກໍບໍ່ໄດ້ຊື້ຫຍັງມາກິນພີ່ນ້ອງ ເຂົາໄດ້ທັນໄດ້ກິນ ພາກັນກິນເຄ້ກກ້ອນຫວານເນາະ. ອີ່ມເລີຍ ຈັດວັນເກີດໃຫ້ທາງແມ່ເພິ່ນ. ຢາກເລີກງານພາກັນແລ່ນໄປຊື້ເລີຍ. ເລີກງານພາກັນໄປຊື້. ຫາຊື້ຫາແນວກິນ ວັນທີ 2 ກຸມພານີ້ຊື້ ຈັ່ງໄດ້ກິນເບິດບໍ່ບາດ ເບິດກໍໄວ້ແລ້ວເນາະ. ເອົາເລີຍ ເອົາເລີຍ ວັນທີ 2 ກຸມພາ ນ້ອງຈ້ອຍຢ່າລືມ ເຄ້ກກ້ອນໜຶ່ງ ຫາເງິນໝົດປີ ຊື້ຫຍັງໄດ້ບໍ່? ວ່າບໍ່ ທີ 2 ກຸມພາ ທີ 2 ເດືອນດຽວກັນກັບຫຼານລາວ. ທີ 2 ທີ 2 ທັນວາ ວັນນີ້ທີ 2 ກຸມພາ. ເປັນຫຍັງ ໄວ້ ຢ້ານ ຢ້ານໄດ້ດີ ຕີມັນເດ້ ເຈົ້າຄືຕີໝາ ຕີໝາ. ຕີ ແລ້ວໄດ້ຖ້ວຍ ເປັນຖ້ວຍໄດ້ຂອງຂວັນນັ້ນ ວັນເກີດຂອງຂວັນພໍ່ກ່ອນ ແລ້ວນັ້ນເອົານັ້ນມາຈ້ອຍ ດຽວນີ້ແຫຼະ. ໄປພີ່ນ້ອງເອີຍ ບັດນີ້ເນາະ ໂອເຄ ໂອເຄ ສຳລັບຄລິບນີ້ກໍໄດ້ ຂໍໂຕໄປກ່ອນນະພີ່ນ້ອງເດີ. ໃຫ້ຕຳຫຼວດຊ່ວຍມາກົດກ້ອງໃຫ້ແດ່ ຫຼາຍຂະໜາດນີ້ ມັນເປັນຄລິບນີ້ນະ ຫຼາຍ ດຽວໆ ຈັ່ງໃດກໍໂອເຄພີ່ນ້ອງເອີຍ ກິນກ່ອນ ກິນກ່ອນ. ທາງນັ້ນກໍໄອອອກໆ ເປັນຈັ່ງໃດເນາະ ພີ່ນ້ອງເນາະ. ໂອເຄ ໂອເຄ ສຳລັບຄລິບນີ້ກໍໄດ້ ທາງນ້ອງຫຼ້າແລ້ວກໍຄອບຄົວພີ່ນ້ອງເນາະ ຈັດງານວັນເກີດໃຫ້ທາງແມ່ອ້ອຍເພິ່ນນີ້ແຫຼະພີ່ນ້ອງເອີຍ. ເຮົາກໍ ເພິ່ນຊ່ອຍເຮົາຕະຫຼອດມາ ເຮົາກໍເລີຍມື້ນີ້ເນາະ ພໍໄດ້ຍິນຂ່າວວ່າເພິ່ນ ວັນເກີດເພິ່ນມື້ນີ້ພີ່ນ້ອງເອີຍ ໃນໃຈຢາກໃຫ້ເພິ່ນມາເປົ່າເອງພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ກະຈັ່ງໃດເນາະ ຢູ່ໄກຫ່າງໄກກັນພີ່ນ້ອງເອີຍ ໃຫ້ເຫັນແຕ່ໃນກ້ອງໃນຄລິບນັ້ນແຫຼະເນາະ. ຈັ່ງໃດກະ ທາງພໍ່ເປັນຄົນເປົ່າພີ່ນ້ອງ ທາງລູກກະອຸໄສອາພອນໃຫ້ທາງແມ່ນັ້ນແຫຼະເນາະ ຢູ່ດີມີແຮງພີ່ນ້ອງເອີຍ ແຕ່ຢູ່ດີມີແຮງກໍໝັ້ນຍືນນັ້ນແຫຼະພີ່ນ້ອງເນາະ ໂຕມັນດີກໍໄດ້. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ກໍນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໂດຍ ສະບາຍດີ ບາຍບາຍ.